ບາຍດີ ເຈີກັນຄືເກົ່າ. ມາເມື່ອກີ້ນີ້ຍິງຈົນຟອນ ໂອ້ ບໍ່ຕາຍເສີຍ ໝໍ່ໆ ທັດ 2-3 ແມັດ ເປັນລົມຍິງ ຖືກບໍ່ຕາຍ ເປັນແມັກໃສ່ອີກ ບໍ່ຕາຍ ບໍ່ຖືກມັນ. ມື້ນີ້ໄປກົມນ້ອງຄືເກົ່າມື້ນີ້. ມື້ນັ້ນເຮົາໄປກັບພໍ່ເຖົ້າ ເຮົານັ່ງບໍ່ຖືກແລ້ວ. ມື້ນີ້ລະມາກັບນ້ອງຊາຍ ໄປແກ້ຕົວໃໝ່ມື້ນີ້. ຮອກແທ້ຮອກວ່າ ຮອກບັກຫຼາຍ. ມື້ນີ້ເຮົາໄປເອົາເບຍ ງ່າມັນບັງ ມັນອອກເບິດ ມັນຂຶ້ນໄປມັນບໍ່ເຫັນ. ນາຍພານເພິ່ນສອງບອກ ເຮົາຈະນອນຄືນໜຶ່ງ ໄປຍິງມື້ເຊົ້ານີ້. ເປັນຈັ່ງໃດໄປລຸ້ນນຳກັນມື້ນີ້. ສະໂພກແຄມເຮົາກໍແປງມາລະ ມາສຸດແລ້ວນີ້ ສະໂພກແຄມເພ. ໂອ້ຍ ແລ້ວບໍ່ໄດ້ຄລິບໃຫ້ເບິ່ງຊ້ຳ ຜິດພາດສຸດແລ້ວນີ້. ຟອນແລ່ນຢູ່ຫັ້ນ ໂອ້ຍ ຕົວບັກໃຫຍ່. ໄປເນາະ ເຮົາຍິງມັນນົກອືດ ຕົກລະ. ໂອ້ຍ ໂອ້ຍ. ຫາເຫັນບິນ ເຮົາຍ່າງມາເມື່ອຍເນາະ ນ້ອງຊາຍຍິງກໍບໍ່ຖືກ ເຮົາບາດໜຶ່ງບໍ່ຖືກ ບາດທີສອງ ມັນເມື່ອຍມືສັ່ນ ຄຳບາຍິງເລີຍ. ມັນມາລະ ດຽວເຮົາຈະມາເບຍ ເບຍງ່າມັນບັງມັນອອກ. ງ່ານີ້ເນາະ ມັນບັງ ນີ້ ແລ້ວກໍຕົວນີ້ ມັນຂຶ້ນໄປແລ້ວບໍ່ເຫັນ. ດຽວເຮົາຊິຍິງອອກກົກມັນ ນ້ອງ ບັງຂຶ້ນໄປເທິງ ບັງໝົດ. ດຽວເຮົາຊິເບຍເອົາກ່ອນ. ເນາະ ເຮົາເບຍງ່າອອກໝົດລະ ເຫັນລະ ບັດນີ້ເຫັນເອົາໝົດລະ ທາງມັນ ມັນຈະຂຶ້ນທາງນີ້ມາ ມັນກໍໄຕ່ມາກິນຢູ່ນີ້ ຍັງແຕ່ບາງໜ້ອຍໜຶ່ງ ຢ່າມັນ ເຮົາບໍ່ໄດ້ເອົາສູບມາ ເຮົາຍິງເກືອບໝົດ 20-30 ບາດ ເພາະວ່າມັນ ສ່ວນມັນຊິຫັກ ມັນຊິຂາດລົງເນາະ ຢ້ານລົມໝົດ ຄັນລົມໝົດກໍບໍ່ໄດ້ນອນລະມື້ແລງນີ້. ລອງເບິ່ງ ຕິດຕາມນຳກັນ. ນ້ອງຊາຍຍິງຕົກແລ້ວໂຕນີ້ເນາະ. ຜົນງານມື້ນີ້ ຮອກແດງ ນ້ອງຊາຍໄດ້ ເຮົາໄດ້ໂຕນີ້ ຍິງສອງບາດ ສີ່ບາດ ຕົກສອງໂຕ ໂຕໜຶ່ງຄ້າງຢູ່ເທິງພຸ້ນ ນົກໂຕໜຶ່ງໄດ້ແຕ່ເຊົ້າພຸ້ນ. ນີ້ນ້ອງຊາຍໄດ້ບາງຢ່າງນີ້ ແຕ່ຖ້າເບິ່ງໜູຫວາຍມື້ນີ້ ແລ້ວກໍຖ້າຍິງຮອກມື້ອື່ນເຊົ້າ. ຮອກເຂົ້າຫຼາຍຢູ່ມື້ນີ້ ເຮົາກົດອັດວິດີໂອມັນດັງ ຮອກຕື່ນໜີໝົດ. ໂອ້ຍ ລະບໍ່ໄດ້ຄລິບຊ້ຳມື້ນີ້. ແຈ້ງແລ້ວເນາະທຸກຄົນ. ເຮົາຍິງຮອກໄປສີ່ບາດ ຕົກໂຕດຽວ. ເຮັດວ່າປືນບໍ່ຖືກ ເປັນນຳລົມມັນຢາກໝົດບໍ່? ໂອ້ຍ ເສຍດາຍເດ້. ນີ້ກໍ 6 ໂມງປາຍ 7 ໂມງ. ຜົນງານມື້ວານກັບມື້ນີ້ບໍ່ໝານ. ມື້ວານນີ້ກະອັດສະໂຄບແຄມ ໂທລະສັບດັງ ກໍຮອກທວງໜີໝົດເລີຍ. ຮອກເຂົ້າຫຼາຍ ຮອດ 10 ປາຍພຸ້ນບໍ. ຍິງສອງໂຕ ໄດ້ແຕ່ໂຕດຽວ ໂຕໜຶ່ງຄ້າງຢູ່ເທິງບໍ່ເຫັນເລີຍ. ມາມື້ເຊົ້າກໍຍິງສີ່ຫ້າບາດ ໄດ້ຮອກໂຕດຽວ ຊອກກໍບໍ່ເຫັນອີກ. ໂອ້ ຈະແມ່ນຊາດ. ພໍດີນ້ອງຊາຍໄປເລາະເຫັນກົກໝາກໄຮ ແລ້ວຊິນັ່ງຖ້າກົກໝາກໄຮຕື່ມ ລົມປືນກໍຢາກໝົດລະ. ໄດ້ເທົ່າໃດກໍເອົາ ໄປລອງທາງກ່ອນມື້ນີ້. ໂອ້ ບໍ່ໝານ ບໍ່ໝານ ພາດຫຼາຍມື້ນີ້. ຖ້າເບິ່ງຕອນແລງ ເປັນເດີອັດຄລິບໃຫ້ເບິ່ງ. ລົມຫຼາຍຢູ່. ໂອ້ ຮ້ອນຂະໜາດ. ພໍດີນີ້ກະ 11 ໂມງ 11 ໂມງເຄິ່ງ. ກິນເຂົ້າປັ້ນເຂົ້າເຊົ້າ ເຮົາມາເລາະກົກໝາກໄຮບັດນີ້. ເຫັນກົກໝາກໄຮ ຄົນລະຟາກທາງກັບໝ່ອງເຮົານັ່ງບັກໜ່ອງຫັ້ນ. ມື້ຄືນນີ້ສົມພໍເຮົາໄດ້ຍິນສຽງ ແມ່ນໂຕເງັນກິນໝົດແຕ່ຄືນ ຈົນຊອດແຈ້ງ. ຫຼົ່ນແທ້ຫຼົ່ນວ່າໝາກນະ ສຽງມັນຫຍອກກັນຄຸ້ມຄາມຄຸ້ມຄາມຢູ່. ເຮົາວ່າຊິມາມື້ຄືນນີ້ລະ ນ້ອງຊາຍລາວວ່າຢ່າ ມື້ອື່ນຈະໄປເບິ່ງວ່າຊັ້ນ. ໂອ້ ຄັນມາມື້ຄືນໄດ້ໂຕເງັນແທ້. ແລ້ວມື້ນີ້ເຮົາຊິນັ່ງຍິງຮອກເບິ່ງກັບຍິງນົກເປົ້າ ເພາະວ່ານ້ອງວ່ານົກເປົ້າກໍເຂົ້າຫຼາຍຢູ່. ເນາະ ໝາກໄຮ ເອົາມາເລາະ ພໍດີເຫັນໝາກໄຮນີ້ ກໍຊິນັ່ງເບິ່ງ ຍັງຫຼາຍຢູ່. ນົກເປົ້າເຂົ້າຫຼາຍຢູ່ ສີ່ຫ້າໂຕ ຫ້າໂຕ ມາເປັນຜຶ່ງເປັນຜຶ່ງ ມາມັນຫາກບັງ ມັນໄປຢູ່ງານນັ້ນໝົດນີ້ ບັງຫັ້ນ ມັນບໍ່ເຫັນ. ໂອ້ ຍິງຮອກແດງຕົກໂຕໜຶ່ງ ຕົກເບິດຄ້າງຢູ່ເທິງ. ໂຕກະເລັນ ເຮົາບໍ່ຍິງເນາະ ເຮົາປະຢັດລົມໄວ້ຍິງໂຕຮອກກັບນົກເປົ້າ. ຍິງຮອກແດງໂຕທີສອງ ຫາກະ 3 ໂມງເຄິ່ງ ມາລະ ຄືຊິຕົກໄກ ຕົກກະສຽງໄຫຼລົງໄປລຸ່ມພຸ້ນ. ມັນເປັນຕາຝັ່ງຊັນເດ້ ຢ້ານບໍ່ເຫັນກັບປານນັ້ນ ກະຕົກໄກ ໄຫຼຍາວໄປເລີຍ. ອ້າວ 6 ໂມງປາຍແລ້ວເນາະ ມືດລະ ຮອກບໍ່ເຂົ້າລະ. ຍິງຮອກຮອດ 6 ໂມງແລ້ວວ່າ ມິດຊັດເລີຍ ບໍ່ເຂົ້າເລີຍບາດນີ້. ເຮົາຍິງຮອກໄປ 6 ບາດ. ບາດທຳອິດຫັ້ນລະແມ່ນຮອກແດງ ຍິງຢູ່ງານນັ້ນ ຕົກຄ້າງຢູ່ຝຸ່ມຫັ້ນ ມິດຊັດເລີຍ. ແລ້ວອີກໂຕໜຶ່ງລະແມ່ນເປັນນຳລູກປືນ ລູກແດງຍັດບໍ່ຢາກເຂົ້າ ລະແມ່ນມີບັນຫາໂລດ. ຍິງຮອກໂຕດຽວ 3 ບາດ ບໍ່ຖືກ. ເຮົາຍິງຕົກແທ້ສີ່ໂຕ. ນ້ອງຊາຍມັນຍິງ 2 ບາດ ຈັກໄດ້ບໍ່ໄດ້ບຸ. ຫາກບາດທີໜຶ່ງລະມັນໂດດມາຫາເຮົາ ຍິງໄປໄກໆ ໂດດມາ ເຮົາຄືຊິບໍ່ຕາຍດອກ. ເຮົາກໍຈັກຊິເຮັດ ມັນຫົກເນາະ ຮອກຂຶ້ນເດ້. ໂອ້ ຄັນບໍ່ເຈີກົກໝາກໄຮນີ້ລັ່ນເປົ້າແທ້. ດຽວເຮົາຊິລົງໄປຊອກຮອກກ່ອນ. ອີກສອງສາມມື້ເຮົາຊິຍ້າຍຄົວມາເຝົ້າມັນຢູ່ນີ້ອີກ. ເພາະວ່າມື້ຄືນນີ້ໂຕເງັນ ຈະແມ່ນໂຕເງັນບໍ່ ໂຕບ່າງແຫຼະເນາະ ປົກປັກປົກປັກ ໝາກຕົກໝົດຄືນເລີຍ. ເຮົາສົງໄສຈະແມ່ນໂຕເງັນ ທັງໝາກທັງງ່າໄມ້ ຄຸມຄາມຄຸມຄາມຢູ່ນີ້. ເຮົາວ່າຊິມາເບິ່ງ ນ້ອງຊາຍວ່າຢ້ານ ຕື່ນເຊົ້າຈຶ່ງມາເບິ່ງເນາະ. ປະມັນກ່ອນໂຕນີ້ ເພາະວ່າລົມເຮົາກໍຊິໝົດແດ່ ລົມປືນເຮົາ. ເຮົາໄປຊອກຮອກກ່ອນ ເມື່ອກຽມອອກເມືອລະ ຮອກກໍຊິບໍ່ມາລະ. ຖ່າຍໜຶ່ງໄປລົງຕິກຕັອກ. ມາສະຫຼຸບຜົນງານມື້ນີ້ ສະເພາະກົກໝາກໄຮ ເອົາ ຫ້າໂຕ ເກືອບເມືອໂຕເປົ່າ. ເຂົາເຫັນຕົ້ນໝາກໄຮແລ້ວເມືອເປົ່າແລ້ວ. ອີກສອງສາມມື້ເຮົາຊິຍ້າຍຄົວເຝົ້າໂຕເງັນບາດນີ້ ປະໃຫ້ມັນດຶງສະໜາມກ່ອນ. ເຈີກັນຄລິບໜ້າບາດນີ້ ເອົາມາກ່ອນບາດນີ້ ເຮົາຄ່ຳລະ. ໄດ້ຖ່າຍໄດ້ວ່າຕອນນີ້ ຖ່າຍແລ້ວ.